ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນເຝົ້າລະວັງນ້ຳຖ້ວມສູງ ແລະ ດິນເຈື່ອນ ວັນທີ 29 ກໍລະກົດ 2026 ວ່າ ຮ່ອງຄວາມກົດດັນຕ່ຳ ຫຼື ຮ່ອງຝົນ ຍັງພັດຜ່ານພາກເໜືອຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ໃນແຕ່ລະພາກ ແລະ ຈະມີຝົນຕົກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ເຂດພື້ນທີ່ສ່ຽງນ້ຳຖ້ວມສູງ ແລະ ດິນເຈື່ອນມີ ແຂວງຫຼວງນ້ຳທາ, ເມືອງນາແລ ແລະ ເມືອງວຽງພູຄາ, ແຂວງອຸດົມໄຊ, ເມືອງແບງ, ເມືອງຮຸນ, ເມືອງຫຼາ ແລະ ເມືອງງາ, ແຂວງຜົ້ງສາລີ, ເມືອງຂວາ, ເມືອງສຳພັນ, ເມືອງບຸນເໜືອ, ເມືອງຍອດອູ ແລະ ເມືອງບຸນໃຕ້, ແຂວງຊຽງຂວາງ, ເມືອງຄູນ, ເມືອງໝອກໄໝ່ ແລະ ເມືອງພູກູດ, ແຂວງວຽງຈັນ, ເມືອງເຟືອງ, ເມືອງກາສີ, ເມືອງຊະນະຄາມ ແລະ ເມືອງວັງວຽງ, ແຂວງໄຊສົມບູນ, ເມືອງທ່າໂທມ, ເມືອງລ້ອງຊານ ແລະ ເມືອງຮົ່ມ, ແຂວງບໍລິຄຳໄຊ, ເມືອງບໍລິຄັນ, ເມືອງປາກກະດິງ, ເມືອງຄຳເກີດ ແລະ ເມືອງວຽງທອງ, ແຂວງຄຳມ່ວນ, ເມືອງບົວລະພາ, ເມືອງຫີນບູນ ແລະ ເມືອງນາກາຍ, ແຂວງສະຫວັນນະເຂດ, ເມືອງທ່າປາງທອງ, ເມືອງເຊໂປນ, ເມືອງວິລະບູລີ ແລະ ເມືອງນອງ, ແຂວງສາລະວັນ, ເມືອງສະໝວຍ, ເມືອງຕະໂອ້ຍ ແລະ ເມືອງວາປີ, ແຂວງຈຳປາສັກ, ເມືອງປະທຸມພອນ, ເມືອງສຸຂຸມມາ ແລະ ເມືອງໂພນທອງ, ແຂວງເຊກອງ, ເມືອງກະລຶມ ແລະ ເມືອງດາກຈຶງ, ແຂວງອັດຕະປື, ເມືອງສະໜາມໄຊ ແລະ ເມືອງພູວົງ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນໃນເຂດພື້ນທີ່ສ່ຽງ, ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກໜັກ ທີ່ຈະເຮັດໃຫ້ມີນ້ຳຖ້ວມສູງ ແລະ ດິນເຈື່ອນ. ຂໍໃຫ້ຕິດຕາມຂ່າວພະຍາກອນອາກາດ ແລະ ລະດັບນ້ຳຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ.